ສະບາຍດີທຸກຄົນ, ຄລິບນີ້ຂ້ອຍຈະມາແນະນຳວິທີການປ່ຽນລະຫັດພາສເວີດ ຫຼືວ່າລະຫັດໄວຟາຍຂອງເຄືອຂ່າຍລາວໂທລະຄົມເນາະ. ນີ້ໜ້າຕາກ້ອງເປັນແບບນີ້ ແບບນີ້. ຖ້າວ່າຢູ່ເຮືອນຂອງທຸກຄົນມີໜ້າຕາແບບນີ້ເນາະ ເປັນກ້ອງແບບນີ້ ເບິ່ງຄລິບນີ້ເລີຍເນາະ. ຂ້ອຍຈະມາສອນວິທີການປ່ຽນຊື່ ປ່ຽນລະຫັດໄວຟາຍເນາະ. ນີ້ ໄປ ໄປເບິ່ງກັນເລີຍ. ຈາກນັ້ນເຮົາມາທີ່ໂທລະສັບເນາະ, ເຮົາມາທຳການເຊື່ອມຕໍ່ໂຕໂທລະສັບເຄື່ອງທີ່ເຮົາຕ້ອງການຄອນຟິກກັບໄວຟາຍໃຫ້ສຳເລັດກ່ອນເນາະ. ນີ້ ຊື່ໂຕນີ້ເນາະ ໄວຟາຍໂຕຂ້ອຍຕ້ອງການຄອນຟິກເນາະ. ນີ້ ລໍຖ້າໃຫ້ມັນເຊື່ອມຮຽບຮ້ອຍກ່ອນເນາະ. ມັນຖາມຂຶ້ນມານີ້ໃຫ້ເຊື່ອມຕໍ່ສະເໝີເນາະ ເພາະວ່າຕອນນີ້ມັນບໍ່ມີອິນເຕີເນັດ. ຮຽບຮ້ອຍເນາະ. ຈາກນັ້ນຂ້ອຍກໍຈະມາທີ່ເວັບບຣາວເຊີເນາະ ຫຼືວ່າບຣາວເຊີໂຄຣມເນາະ, ພິມຄົ້ນຫາ ພິມໂຕນີ້ເຂົ້າໄປເນາະ, ມັນຈະເປັນໂຕນີ້ ລຸ່ມກ້ອງນີ້ ມັນຈະມີຕົງຊື່ນີ້ເນາະ ແມ່ນເຫັນເນາະ ໄອພີນີ້ ຂ້ອຍຈະເຮັດແປະເປັນຮູບໄວ້ເນາະ. 192 ຈັບ ນີ້ເນາະ. ຈາກນັ້ນກົດຖັດໄປ ເຮົາກໍຈະໄດ້ລິງປັອບອັບລົງມາ ຂຶ້ນມາແບບນີ້ເນາະ. ເຮົາເບິ່ງໃນໃຕ້ກ້ອງຄືເກົ່າຫັ້ນແຫຼະເນາະ, ມັນຈະມີຕິດໄວ້ ກໍພິມເຂົ້າມາເນາະ ຢູເຊີກໍ ໂຕນ້ອຍໂຕໃຫຍ່ແມ່ນຕາມນັ້ນເລີຍເດີ ບໍ່ໃຫ້ປ່ຽນເນາະ. ຈາກນັ້ນນະ ເຮົາກໍພິມ ກົດລັອກອິນເນາະ, ກົດລັອກອິນ. ນີ້ ມັນຈະມີໜ້າຕາແບບນີ້ຂຶ້ນມາເນາະ. ມາທີ່ແອັດວານເນາະ, ມາທີ່ແອັດວານ ໂຕນີ້ຂ້ອຍກໍຍັງບໍ່ເຄີຍເຂົ້າມາຈັກເທື່ອໂຕນີ້. ກົດມາຊິສເຕັມ ຊິສເຕັມນີ້ບໍ່ຖືກເວີຍ. ຂໍ້ດີຂອງໄວຟາຍໂຕນີ້ມັນມີອັນນັ້ນເນາະ ມີສອງຄື້ນຄວາມຖີ່ເນາະ, ນັ້ນກໍຄືຄວາມຖີ່ 2.4 ກັບ 5 ກິກະເຮີດເນາະ. ຈາກນັ້ນມາທີ່ໂຕນີ້ເນາະ, ນີ້ໆ ກົດມາທີ່ໂຕນີ້ ແວນນີ້ ເຫັນເນາະ, ກົດມາແອັດວານ ແລ້ວກົດແວນນີ້ ມັນຈະມີສອງຄວາມຖີ່ເນາະ, ເຊິ່ງເຮົາສາມາດຕັ້ງຕ່າງກັນໄດ້ເນາະ. ສົມມຸດວ່າ 2.4 ເຮົາກໍສາມາດມາຕັ້ງຊື່ ປ່ຽນຊື່ຢູ່ນີ້ໄດ້ເນາະ. ຕັ້ງຊື່ ຕັ້ງລະຫັດຜ່ານໃໝ່ນີ້ SSID name ນີ້ແມ່ນຊື່ລະຫັດໄວຟາຍເນາະ. ນີ້ ຂ້ອຍຕັ້ງມາແລ້ວ ຂ້ອຍເຄີຍເຂົ້າມາແລ້ວ. ຂ້ອຍຕັ້ງຊື່ເປັນໂຕນີ້ເນາະ, ເອົາ 2 ຊະ ເອົາເລກ 2 ຊະ ເອົາ. ຈາກນັ້ນເລື່ອນມາໂຕລຸ່ມໆນີ້ເນາະ, ໂຕມັນຈະຂຽນວ່າ WPA Pre Share Key ນີ້. ໂຕນີ້ມັນຈະເປັນພາສເວີດທີ່ຂ້ອຍຕັ້ງໄວ້ເນາະ, ຂ້ອຍກໍຕັ້ງຄືເກົ່າເລີຍ. ຂ້ອຍທົດສອບຕັ້ງໄວ້ແລ້ວໂຕນີ້. ຮຽບຮ້ອຍເນາະ, ສຳລັບຄື້ນ 2.4 ເນາະ. ເດ ມັນກໍຈະຄື້ນ 2.4 ເຮົາຮຽບຮ້ອຍແລ້ວ, ເຮົາກໍກົດແອັບພລາຍເລີຍເນາະ. ຈຶດ ບາດແລ້ວ ຫຼັງຈາກເຮົາກົດແອັບພລາຍ ໄວຟາຍເຮົາກໍຈະເດ້ງອອກເລີຍເນາະ, ເພາະວ່າມັນຕັດການເຊື່ອມຕໍ່ເດ້, ເຮົາປ່ຽນຊື່ປ່ຽນພາສເວີດລະ ເຫັນບໍ່? ນີ້ໆ ມາ ຈາກນັ້ນເຮົາມາເຂົ້າມາໄວຟາຍແລ້ວ ມັນຈະຂຶ້ນມາໃໝ່ ເຫັນບໍ່? ມັນຈະເປັນຊື່ທີ່ຂ້ອຍຕັ້ງໃໝ່ນີ້ ເຫັນບໍ່? ITDD ນີ້ ພິມລະຫັດຜ່ານໃໝ່ເຂົ້າໄປ ຄັນເຮົາຕ້ອງຢາກປ່ຽນໂຕອັນນັ້ນນະ ໂຕ 5 ກິກະເຮີດເນາະ. ເຮົາຕ້ອງການພິມເຊື່ອມເຂົ້າໄປໃໝ່ ແລ້ວກໍກົດເຂົ້າໄປຄອນຟິກໃໝ່. ບໍ່ຖືກເດ້ນີ້. ຕື່ມເກົ້າຕົວໜຶ່ງເດ້ ກໍມີປະມານນີ້ເນາະ. ມັນສາມາດໃຊ້ສອງຄວາມຖີ່ໄດ້ເນາະ. ມັນຖາມຂຶ້ນແບບນີ້ ກົດເຊື່ອມສະເໝີເນາະ. ເຂົ້າມາເບຣົາເຊີຄືເກົ່າ ກົດໃສ່ຄືເກົ່າ. ກໍລະນີວ່າມີຄົນເຊື່ອມຫຼາຍເນາະ ຂ້າງບ້ານຂໍລະຫັດ Wi-Fi ແລະ ຄົນມາເຊື່ອມ Wi-Fi ຢູ່ເຮືອນເຮົາຫຼາຍ ເຮົາສາມາດເຮັດວິທີນີ້ໄດ້ເນາະ. ປ່ຽນແບບບໍ່ຕ້ອງບອກ ປ່ຽນຊື່ ປ່ຽນພາສເວີດໄປເລີຍ ມັນຈຶ່ງບໍ່ຖາມເນາະ. ຈາກນັ້ນເຂົ້າແອັດວານເນາະ ຄືເກົ່າ ແວນຄືເກົ່າ ມາໂຕນີ້ ໂຕ 5 ກິກ ເບສິກເນັດເວີກນີ້ ນີ້ເຫັນບໍ່? ໂຕນີ້ຄືເກົ່ານີ້ ເຫັນບໍ່? ຂ້ອຍຢາກປ່ຽນກໍໄດ້ນີ້ ນີ້ Wi-Fi ໂຕນີ້ນີ້ ເດີ ມັນຂຶ້ນມາກ່ອນ ນີ້ Wi-Fi ໂຕນີ້ ເຫັນບໍ່? ແມ່ນໂຕນີ້ນີ້ ເຫັນບໍ່? ຊື່ມັນນີ້ ເບິ່ງຊິລອງ 5G ແອັດວານນີ້ ມັນຊິເປັນແນວໃດ? ສະແກນໄດ້ບໍ່ວ່າເຄື່ອງໃດເຊື່ອມ Wi-Fi ເຮົາຢູ່ນີ້? ມີປະມານນີ້ເນາະທຸກຄົນ ສຳລັບການສອນປ່ຽນລະຫັດ Wi-Fi ປ່ຽນພາສເວີດ Wi-Fi ຂອງເຄືອຂ່າຍລາວໂທລະຄົມເນາະ. ຄລິບຕໍ່ໄປຂ້ອຍຈະສອນວິທີການເຊື່ອມ Wi-Fi ຂອງ Unitel ເນາະ. Unitel ຂ້ອຍເຮັດຫຼາຍໆເທື່ອແລ້ວເນາະ ຫຼາຍຄລິບລົງໄປແລ້ວ ກະຫຼາຍຄົນກໍຍັງຖາມຢູ່ວ່າ ເປັນແນວນີ້ ຍັງບໍ່ໄດ້ຢູ່ແນວນີ້ເນາະ. ຂ້ອຍຈະເຮັດຄລິບຕື່ມຂຶ້ນມາເພື່ອແກ້ໄຂບັນຫາຕອນນັ້ນເນາະ. ຕົວນີ້ຂອງລາວໂທລະຄົມແມ່ນມີປະມານນີ້ເນາະ ສຳລັບກ້ອງຕົວນີ້. ເອົາ ສຸດທ້າຍນີ້ຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ຊ່ອງເຮົາແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ຂໍຂອບໃຈ. ເຈີກັນຄລິບໜ້າ. ບາຍບາຍ.